ໄປຂູດ. ໂອ້ ເກືອບນັອດນີ້ ທູຊິນັອດນີ້ ໂອ້ຍ ຊອບຈັກ. ຈ້ຳເລີຍບໍ່? ຈ້ຳເລີຍ. ນີ້ກໍນ້ຳມັນ ນ້ຳມັນກະແລັດ ນ້ຳມັນໂຊກນີ້ແຫຼະ ເອົາຢ່າງ ນ້ຳມັນໂຊກບໍ່ຈັກ ໂອ້ ໂຊກແຕກເລີຍບໍ່ຈັກ ຕາຍບໍ່ຈັກ. ພີ່ນ້ອງເອີຍ ເປີດພາບມາບັດນີ້ ອ້າວ ແຈ້ງແລ້ວພີ່ເນາະ ຕອນນີ້ກະ 6 ໂມງປາຍ 7 ໂມງຍັງ. ໂອ້ຍ ມາເບິ່ງເຊັກລົດພີ່ນ້ອງເນາະ ຄືນນີ້ບໍ່ບິນເລີຍ. ເບົາໂກບໍ່ທັນເຫັນຫວາ? ໂດຍ ສະບາຍດີ ເບົາໂກບໍ່ທັນເຫັນເດ້ເນາະ. ຍັງເວີຍ ບິນເລີຍຫວາ? ເຫາະເລີນ ເຮີນອາກາດເລີຍຫວາ? ພີ່ນ້ອງ ຊຸດຄຸມສອງ ເບົາໂກຂີ່ນຳເບົາຕຽງເພິ່ນເນາະ. ກາບທັກທາຍສະບາຍດີ ສະຫວັດດີເດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນເນາະ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນົງ. ເປັນມື້ແລກພີ່ເນາະ ຕອນເຊົ້າຢູ່ທີ່ນະຄອນ ຢູ່ເຊໂນພີ່ເນາະ ຕອນນີ້ເນາະ. ຍັງບໍ່ທັນໄປສະຫວັນ ມາເບິ່ງລົດລາງບາດນີ້ ຄືນນີ້ ໂອ້ຍ ເປັນຫວັດເລີຍພີ່ນ້ອງ. ນີ້ ໄປຂູດ ໂອ້ ເກືອບນັອດນີ້ ທູຊິນັອດນີ້ ໂອ້ຍ ຊອບຈັກ. ຈ້ຳເລີຍບໍ່? ຈ້ຳເລີຍ. ໂອ້ ຈົນອັນ ຢ້ານທູຊິນັອດນີ້ແຫຼະ. ນີ້ ອັນຕະລາຍເຖິງເນາະ ແລ່ນລົດໄວຄືນນີ້ ຄົນຢູ່ນັ້ນຈົນຄຸງເລີຍເດ້. ກ້ອງລົດ ຢູ່ກ້ອງລົດຊັ້ງ ນີ້ກໍບໍ່ເຫຼືອພີ່ນ້ອງເນາະ. ທາງນີ້ກໍຈົນຄຸງໝົດນີ້ເລີຍ ນີ້ຄຸງຮອດເຫຼັກເລີຍຕົວນີ້. ນະ ນີ້ຕົວ ຄືນນີ້ເປັນຈັ່ງໃດເນາະ ໝຸ່ນເລີຍ ຄຸງ. ອັນນີ້ກໍນ້ຳມັນ ນ້ຳມັນກະແລັດ ນ້ຳມັນໂຊກນີ້ແຫຼະ ເອົາຢ່າງ ນ້ຳມັນໂຊກບໍ່ຈັກ ໂອ້ ໂຊກແຕກເລີຍບໍ່ຈັກ ໂກ ຢ້ານໂຊກແຕກເລີຍບໍ່ຈັກ. ນີ້ຕິ ໂຊກ ນ້ຳມັນໂຊກນີ້ ກະແລັດ. ໂອ້ ປ້າ ມັນຂູດຢູ່ນີ້ເນາະ. ແຕ່ມັນເລີຍ ມັນຕົກລົງມາ ມັນກໍຂູດນັ້ນແຫຼະ. ແມ່ນບໍ່? ໂອ້ຍ ເຕີມັນເຮັດນີ້ ບັກແຮງແນ່ເບິ່ງນີ້. ໂອ້ ນ້ຳມັນໂຊກແຕກເລີຍ. ນີ້ນະ ວ່າໂຊກຕາຍເລີຍ. ໂອ້ນະ ເນາະ. ໂອ້ນະ ໂຊກມັນເທິງ ໂຊກມັນອັນນີ້ ເຊັກກ່ອນແຫຼະ ເອົາໄປເຊັກລົດກ່ອນແຫຼະເອີຍ. ໂອ້ ໂຊກ ວ່າເມືອຮອດໄດ້ເດີ ມັນໂຊກຫົວອອກເບິດ ບໍ່ດີ ໂຊກແຂງກະເຫຼ. ໂຊກຈະແຕກພີ່ນ້ອງ. ທະລຸຟ້າ ຂ້າງຫຼັງເປັນ ກວດລົດພີ່ນ້ອງ ມື້ນີ້ບໍ່ເປັນຫຍັງ ແຕ່ນ້ຳມັນຄືກັນນີ້ ຄືນ້ຳມັນ ນ້ຳມັນຫຍັງອັນນີ້ ໄລ່ແຕ່ພຸ້ນບໍ່ຈັກ. ແຕກດັງເຕີເຕີຂຶ້ນ. ດຽວມາແປກະໂດດຊົງດຸງຊົງດຸງຊິ ຊົງເລງຊົງເລງຊິເນາະ. ແຕ່ວ່າໂຊກເບິ່ງນີ້ບໍ່ເປັນຫຍັງຫວາ? ເບິ່ງນີ້ນະ ຈະບໍ່ເປັນຫຍັງເບິ່ງ. ເບິ່ງຢູ່ລຸ່ມຊິ ເບິ່ງຢູ່ລຸ່ມ. ບໍ່ເປັນຫຍັງເບິ່ງນີ້. ສະແດງເບິ່ງນັ້ນແຫຼະ ມັນໂຕນຕຸ່ມ. ເບື້ອງນັ້ນແຫຼະຕົ້ນແຮງ. ພໍຢູ່ຫັ້ນເບື້ອງກາງມັນເດ້. ບໍ່ວ່າຊົກຕາຍເລີຍ ຕົ້ນແຮງ. ຢ້ານນ້ຳມັນ ມັນຊົກ. ເອີ ມັນຊົກເທົ່ານັ້ນແຫຼະ. ມັນຊົກອອກ ຊີ້ນແຕກ ຊີ້ນແຕກກໍໄດ້ປ່ຽນໃໝ່ຫັ້ນແຫຼະ ແມ່ນບໍ່? ເອີ. ປ່ຽນຊົກແມ່ນໜ້ອຍພີ່ນະ 4-5 ລ້ານ. ປະມານນັ້ນແຫຼະ. ວ່າອັນເປັນໝື່ນພຸ້ນແລ້ວ. ຊ່ວງລ່າງນີ້ມັນ ເຮົາບໍ່ໄດ້ຮັບປະກັນເດ້ ແມ່ນບໍ່? ເຂົາຄຸມແມ່ນແນ່ໆ ພີ່ ຄຸມເທິງລົດອີກບັດນີ້ນີ້ ໂຕນຄຸມນີ້ ກໍມາໂຕນຄຸມນີ້. ເອີ. ຢູ່ບໍ່? ຄຸມຫຼາຍພີ່ນ້ອງ. ໂອ້ຍ ສະເພາະວ່າອັນຢາງລົດຕຽງແຕກ ມາເບິ່ງເອົາໂລດເສັ້ນທາງຝັ່ງລາວນີ້ພີ່ນ້ອງ ມັນບໍ່ແມ່ນລາວເວົ້າ. ນ້ຳມັນເດ້ນີ້ ແມ່ນບໍ່ກູ? ນ້ຳມັນ ນ້ຳມັນສຸກ ນ້ຳມັນລີນ ດຳ ນ້ຳມັນລີນແຕກ ມັນໂຊກເປັນ ລອງຍົມເບິ່ງ ລອງຍູ້ດຶງໆໆ ຕາຍບໍ່ຈັກ. ເຫັນບໍ່? ໄດ້ເບິ່ງພຸ້ນເດ້. ຮະ? ເບິ່ງນັ້ນເດ້. ໂອ້ ແຕ່ພໍແລ້ວ ຂີ່ຄືວ່າຕື່ນເຍີໆໆໆນະ ແບບບໍ່ມີນ້ຳມັນນະ ມັນອ່ອນນະ. ຮະ ເບິ່ງນີ້ບໍ່ລົງເນາະ. ຮະ ເນາະ ນັ້ນຕິ ບີບແຈມາ ບີບມາ. ຈັ່ງເບິ່ງ ໄດ້ບໍ່ໄດ້? ໃສ ເຮັດເບິ່ງ. ໄດ້ບໍ່ໄດ້? ຢູ່ໃນບໍ່? ບໍ່ແມ່ນ ແນບພຸ້ນນະ. ບໍ່ດັງນະ ແຕ່ວ່ານ້ຳໂຊກແຕກ. ຮະ? ນ້ຳມັນໂຊກແຕກ ຊີ້ນແຕກ. ຊີ້ນແຫຼະ ຂອງຊີ້ນກອກ ຫຼືວ່າກອກ. ເອີ ຊີ້ນມັນ ຊີ້ນໂຊກແຕກ. ໂອ້ຍ ນ້ຳສະເລີຍນະມັນ. ໃຊ່ ພຸ້ນເດ້ ນ້ຳມັນສະເລີຍ ມັນໂຊກ. ໂອ້ຍ ມີບັນຫາແລ້ວພີ່ນ້ອງເອີຍ. ໂຊກເກົ່າບໍ່? ບໍ່ແມ່ນຕິ ໃໝ່ໂຊກກະ. ນ້ຳມັນເຕັມເລີຍພີ່ນ້ອງ. ໃຊ່ ທະລຸອອກມາເລີຍເນາະ. ມັນຕົກໃສ່ນີ້ເນາະ. ດີແຕ່ວ່າຕົວນີ້ບໍ່ແຕກ. ບໍ່ດອກ ມັນມີສາຍເດ້. ສາຍດຶງໄວ້ບໍ່? ເອີ ສາຍໄຟ ມັນກໍບໍ່ຕົກຮອດຫັ້ນ ມັນຕຶກຊື່ໆ. ອັນນີ້ ເອີ ເອີ ຄືວ່າລ່ວງລົງມາເລີຍ. ດີແຕ່ສາຍໄຟບໍ່ຂາດເດ້ ຂາດແລ້ວວ່າວົນອີກແລ້ວ. ເສັ້ນທາງນີ້ແຫຼະສາເຫດ ສາເຫດລົດມືສອງເປັນເນາະ ລົດໃຫຍ່ພວກ ເພາະເພິ່ນຍ້າຍ ດີແຕ່ເຕົາແລັກບໍ່ເປັນຫຍັງ. ເບິ່ງເຕົາແລັກເບິ່ງ ເຕົາແລັກ ເຕົາແລັກຢູ່ໃນ ບໍ່ເຫັນດອກ. ຈະລັອກບໍ່? ເຕົາແລັກບໍ່ເປັນຫຍັງ ມີນ້ຳມັນໂຊກໜ້ອຍແຫຼະ ຊຶມເລີຍ. ໂອ້ຍ ອອກໝົດບໍ່ຈັກເນາະ ນ້ຳມັນນີ້ເນາະ. ໄຂເບິ່ງ. ຮະ? ໄຂອັນນີ້ບໍ່ໄດ້ນະ ກະຈົກລືມ. ບໍ່ເຫັນດອກ. ບໍ່ເຫັນ ໂຊກ. ອເບິ່ງ ທາງໃນເອົານ້ຳຕີ ເບິ່ງຈັກເບິ່ງຫຍັງ. ຈັກແຈັກບໍ່ເປັນຫຍັງ ມີແຕ່ສົກນີ້ແຫຼະ. ພາວເວີບໍ່? ອັນນີ້ມັນພາວເວີບໍ່? ພາວເວີ. ອັນນີ້ແມ່ນຫຍັງ? ເບກ ເບກ ພາວເວີກໍໝົດ ແຕ່ນ້ຳມັນສົກ ຍັງຢູ່ ແຕ່ສົກນີ້ແຫຼະ. ໂຕບໍ່ນີ້ລະແຮງເນາະ ໂຕນີ້ລະດອກ. ເບິ່ງຈາກຫ້ອຍກະຈົນຈ້ຳຄິງພຸ້ນນະ ໂດດກະໄດ້ ຈ້ຳໝົດຫັ້ນແຫຼະ ໂຕນີ້ຈ້ຳ ທາງເລີຍນະ. ຄຸມເລິກເລີຍ ຄຸມບໍ່ໃຫຍ່ເລີຍ. ແຕ່ວ່ານ້ຳມັນນີ້ຍ້ອຍເລີຍເນາະ. ເຊັກແລ້ວ ເຊັກເບິ່ງພີ່ນ້ອງເອີຍເນາະ ຂີ່ບໍ່ພໍຂ່າວມາເຊັກເລີຍ. ຮະ? ລໍເຢັນ ລໍເຢັນ. ຄົມເດ້ ມັນເຂົ້າບໍ່? ຖືກລັອກມັນ ຖືກລັອກ. ບໍ່ໄດ້ເດ້ ຫັກເດ້. ເຈັບ ບໍ່ແມ່ນ ເຂົ້ານີ້ກ່ອນ. ເຂົ້າແລ້ວ ບໍ່ໃຫ້ມັນຖືກ. ໄດ້ບໍ່? ມັນຮ້ອນດີດຂຶ້ນໃນປັກເນາະ. ນັ້ນແຫຼະ. ແຕ່ວ່າສົກແຫຼະພີ່ນ້ອງເນາະ ນ້ຳມັນສົກອອກ. ໄປຕະຫຼາດເຮົາ. ຕະຫຼາດ ນ້ຳມັນສົກອອກ. ມາເລາະຕະຫຼາດ ນັ້ນ ລາວມານຳເຮົາອີກຈັກໜ່ອຍ. ໃຜ? ເພື່ອຊິອາບນ້ຳອີກ. ໂອ້ ບໍ່ຍາກດອກ ຄາວດຽວໄປຕະຫຼາດ ຊື້ແລ້ວກໍມາເດ້. ໄປທ່ຽວໄປເບິ່ງຕະຫຼາດພີ່ນ້ອງເນາະ ບາໂກ ຕະຫຼາດເຊໂນ. ແຕ່ຢູ່ໃສຕະຫຼາດ? ຮະ? ເຮົາຢູ່ຕົງກາງວົງວຽນນີ້ ອອກໄປຕົງນີ້ກໍແມ່ນ. ຮູ້ບໍ່? ບໍ່ຮູ້ແຫຼະ ຍ່າງເລາະ ເບິ່ງແຜນທີ່ຊື່ໆ ເບິ່ງແຜນທີ່ກໍເຫັນເຮົາຢູ່ວົງວຽນ ຢູ່ກາງເດ້. ໄປ ປະທານເດ້. ມາຊື້ໄກ່ໄປຈ້າ ໄປຕະຫຼາດນີ້. ຊື້ເລາະເບິ່ງແຄ່ນີ້. ຊື້ຂອງໄກໆນີ້ແຫຼະ ຊື້ແລ້ວກໍມາອາບນ້ຳແລ້ວກໍ ໄປ. ຍັງເດ້. ແລ້ວມັນຈະໄປລັອກຢູ່ໄໝ? ເອົາຈ້ຳເລີຍບໍ່? ຍັງ. ໂອເຄ ບັດນີ້ຈັ່ງໄດ້. ໄປ. ສົກ ນ້ຳມັນສົກເຫັນເນາະ ແຕກ. ໂອ້ ໂດຍ ສະບາຍດີພີ່ນ້ອງເອີຍ. ຕື່ນເຊົ້າມາກະລົດສົກຮຽບຮ້ອຍ. ສົກນີ້ແຫຼະ ສົກແຕກ ນ້ຳມັນສະ ນ້ຳມັນບໍ່ເຫຼືອ ຄຸມແຮງຫຼາຍ. ໂອ້ ຄຸມ ໂດດຄຸມຫັ້ນແຫຼະພີ່ນ້ອງ ຈົນອັນນີ້ຈົນໝົດເລີຍ. ໂອ້ເນາະ. ຈ້ຳບໍ່ ຈ້ຳ ຈ້ຳເນາະ. ບໍ່ເຫຼືອດອກ ເຮົາໂດດຄວາມສູງຈົນບິນຊັ້ນນະ ຄວາມໜັກລົດເຈົ້າເທົ່າໃດ. ເບິ່ງໄລຍະຫ່າງນີ້ 10 ປາຍເຊັນນີ້ຍັງທູຢູ່ເນາະ. 10 ປາຍຍັງທູ. ໂຊກມື້ນີ້ຈົນ ຢູ່ໃນນີ້ເກືອບ 20 ພຸ້ນ. ເບິ່ງ 15 ນີ້ແຫຼະ 15 ເຊັນນີ້ທຸຍເລີຍ. ຕົ້ນລຸ່ມນັ້ນແຫຼະ. ຕົວນີ້ຈົນຄຸງສະໜອດເລີຍພີ່ນ້ອງ. ມາສະຫວັນຄັ້ງແລກ ຖ້າເຮົາມີເງິນກໍເຮົາຢາກຊື້ມືໜຶ່ງພີ່ນ້ອງເນາະ. ມືໜຶ່ງສາຍເດີມ ແຕ່ເງິນເຮົາກໍສ່ຳນີ້ ກໍເອົາສ່ຳນີ້ແລ້ວ ຄ່ອຍເປັນຄ່ອຍໄປ ໄດ້ສ່ຳນີ້ເກົ່າແຫຼະເນາະ. ແຕ່ວ່າເຮົາເມືອກາງຄືນຊື່ ຖ້າເປັນກາງເວັນນີ້ກໍບໍ່ຢາກເນາະ. ຖ້າເປັນອອກກາງເວັນນີ້ກໍຂີ່ສະດວກສະບາຍແດ່. ໄປ ໄປຊື້ກັນກ່ອນພີ່ນ້ອງ ຊື້ພອຍທຸກແຂ້ວ ບໍ່ໄດ້ຖືມາ ຖືພອຍທຸກຂອກທຸກແຂ້ວຫັ້ນແຫຼະ. ໄປ ຢູ່ນີ້ກໍໄດ້. ສະຫວັນບ້ານທຸ່ງ. ແຕ່ວ່າຄືຝົນຊິຕົກນີ້ເນາະ ແມ່ນບໍ່? ຄືວ່າ ວ່າບໍ່ມີຝົນອອກມາບ້ານເຂົາ. ຫຶ? ບໍ່ມີຝົນບໍ່? ມັນຮ້ອນຊື່ໆ ແມ່ນບໍ່? ຮ້ອນ. ບໍ່ມີດອກ ມີແຕ່ຂອງກິນ. ຫຶ? ຕະຫຼາດ. ເບິ່ງແປັບດຽວແຫຼະ. ຍ່າງເອົາເລີຍບໍ່? ຍ່າງຫັ້ນແຫຼະ. ໄປ ຮ້ານຂາຍຢາກໍໃກ້ໆເນາະ. ເຈັບເປັນເອັນອຸ່ນກໍສະບາຍ. ຮ້ານຂາຍຢາໃກ້ໆ ຈັ່ງໃດບາດນີ້ເຮົາ ທ່ານໂກ ນີ້ໄດ໋. ຮະ? ໄປນີ້ ຢ້ານ ລົງໄປຫາອານາເຂດ ແມ່ນແຕ່ວ່າ ຮະ? ລົງໄປຫາວຽງຈັນບໍ່? ແມ່ນແຫຼະ. ໂອ້ ບໍ່ ຫຶ? ຊື້ໃສ? ນີ້ບໍ່? ຫຶ? ເຂົ້າພຸ້ນເລີຍຕະຫຼາດ ຍ່າງເຂົ້າ. ໄປພີ່ນ້ອງເອີຍ ໄປຫາຊື້ພວກເຄື່ອງກ່ອນ. ໄດໂນເສົາ ແມ່ນ ໄດໂນເສົານ້ອຍ ໄດໂນເສົານ້ອຍນີ້. ໄປເລີຍ. ຢູ່ສະຫວັນບໍ່? ບໍ່ຊິ ຮະ? ບໍ່ຊິ ບໍ່ແມ່ນບໍ່? ບໍ່. ອໍ ແພງເດ້. ບໍ່ແມ່ນ ເຮົາເອົາໄປທົ່ວ ເຈົ້າກໍໃສ່ຜົມເນາະ. ໃສ່ຜົມ ຕະຫຼົກເອີ. ນ້ອງເອີຍ ປະທານໂກ ໂອ້ ສຸບໍ່ສົມເນາະ. ອັນນີ້ເພິ່ນ ເອົາ ມັກຕົວນັ້ນບໍ່? ໄລ່ເລີຍ ເທົ່າໃດ? ອັນນີ້ແມ່ນບໍ່? ໄປພີ່ນ້ອງເອີຍ ມາຊື້ເຄື່ອງຊື້ຂອງຢູ່ຕະຫຼາດ ແລ້ວກະອາບນ້ຳໃນຊິໄປຫານ້ອງເມກພີ່ເນາະ. ເພິ່ນວ່າຊິພາໄປກິນເຂົ້າກິນນ້ຳກ່ອນພີ່ນ້ອງເນາະ. ມີແຕ່ຊິເຂົ້າໄປຫ້ອງກ່ອນ ເພາະຍ່າງມາແຕ່ພຸ້ນ. ໄປ ລົດຫຼາຍເດ້ເນາະ. ອໍ ເອົາໂກ ຈັກຄັນໜຶ່ງ ຮະ ເອົາເລີຍ. ຮະ ໄປ ໂອເຄພີ່ນ້ອງເນາະ ຄລິບນີ້ມາລົງກະຊິຈົບຄລິບນີ້ກ່ອນ ອາບນ້ຳໃນ ແລ້ວກະໄປຫານ້ອງເມກເພິ່ນພີ່ນ້ອງເນາະ. ມີແຕ່ຝາກເບິ່ງຝາກຊົມ ຕິດຕາມທາງຊ່ອງທີມງານພີ່ນ້ອງ ວ່າເຮົາຊິໄປໃສມື້ນີ້ ກະລໍເບິ່ງລໍຊົມເດີພີ່ນ້ອງເດີ. ສິ່ງສຳຄັນກໍຄືຊິພຸ້ນແຫຼະ ໄປຮ່ວມງານບຸນພີ່ນ້ອງເນາະ. ວ່າຈັກໂມງ ແລ້ວກໍບໍ່ຕຽງຊິເຂົ້າມາ ໄປກິນເຂົ້າກິນນ້ຳກ່ອນພີ່ນ້ອງເນາະ. ເອົາ ຢູ່ດີມີແຮງໝົດສູ່ທຸກຄົນເດີພີ່ນ້ອງເດີ. ຂອບໃຈຫຼາຍທີ່ເຂົ້າມາໃຫ້ກຳລັງໃຈທີມງານຫັ້ນແຫຼະ ແລ້ວກໍສົ່ງກຳລັງໃຈເນາະ. ມາຮອດແລ້ວພີ່ນ້ອງເນາະ ເປັນມື້ແລກແຫກໝານຢູ່ທີ່ເຊໂນກ່ອນພີ່ນ້ອງເນາະ. ແລ້ວຈັ່ງຄ່ອຍໆວ່າກັນວ່າຊິໄປໃສຕໍ່ ຢ້ຽມຢາມທີມງານທາງລາວກາງເພິ່ນເນາະ. ຖ້າວ່າ ແຕ່ວ່າຕອນນີ້ບ່າວນົງບໍ່ທັນຮູ້ເນາະ ວ່າຊິໄປໃສ. ໂອເຄພີ່ນ້ອງ ຄລິບນີ້ຂໍກ່າວຄຳວ່າສະບາຍດີເດີພີ່ນ້ອງເດີ. ໄປ ບາຍບາຍ.